ເຈົ້າຊື່ ວັນສີ ສີສະໝຸດ ຮຽນຢູ່ຫ້ອງ 2 ກ ເຄມີຕໍ່ເນື່ອງ ແລະ ມື້ນີ້ເຮົາຊິມາວິໄລບົດເລກກ່ຽວກັບການປຸງແຕ່ງທາດລະລາຍຄອບເປີຊັນເຟດ 0.032 ໂມລາ ບໍລິມາດ 250 ມິນລີລິດ ຈາກທາດຄອບເປີຊັນເຟດເປັນຕາໄຮເດຣດ ແລະ ເຮົາມາຄິດໄລ່ເລີຍ. ຮູ້ວ່າຄວາມເຂັ້ມຂຸ້ນຂອງທາດເທົ່າກັບ 0.032 ໂມລາ ບໍລິມາດເທົ່າກັບ 250 ມິນລີລິດ ມວນສານໂມເລກຸນຂອງຄອບເປີຊັນເຟດເປັນຕາໄຮເດຣດ ເທົ່າກັບໃນນັ້ນ ເຮົາໄປເບິ່ງຢູ່ຂ້າງກ່ອງຂອງທາດເຄມີ ເຫັນວ່າເທົ່າກັບ 249.68 249.68 ແລະ ເຮົາມາຊອກຫາມວນສານທີ່ເຮົາຕ້ອງການ ໂດຍນຳໃຊ້ສູດ ມວນສານທີ່ເຮົາຕ້ອງການ ສ່ວນໃຫ້ມວນສານໂມເລກຸນ ເທົ່າກັບຄວາມເຂັ້ມຂຸ້ນຄູນໃຫ້ບໍລິມາດ ສ່ວນໃຫ້ 1,000 ແລະ ຖອນເອົາມວນສານຕ້ອງການ ເທົ່າກັບມວນສານໂມເລກຸນຄູນໃຫ້ຄວາມເຂັ້ມຂຸ້ນຄູນໃຫ້ບໍລິມາດ ສ່ວນໃຫ້ 1,000 ເອົາມາແທນຄ່າໃສ່ ໄດ້ 249.68 ຄູນໃຫ້ 0.032 ຄູນໃຫ້ 250 ສ່ວນໃຫ້ 1,000 ແລ້ວເຮົາຄິດໄລ່ອອກມາໄດ້ຢູ່ 1.99 ກຣາມ. ອັນນີ້ຄືມວນສານທີ່ເຮົາຕ້ອງການເນາະ, ເຮົາຄິດໄລ່ອອກມາໄດ້ຢູ່ 1.99 ກຣາມ. ຫຼັງຈາກນັ້ນແລ້ວ ເຮົາໄປປະຕິບັດການທົດລອງຕົວຈິງເລີຍ. ມື້ນີ້ເຮົາມາແນະນຳກ່ຽວກັບອຸປະກອນທີ່ຈະນຳໄປປຸງແຕ່ງທາດລະລາຍຄອບເປີທູຊັນເຟດ. ເຮົາມາເບິ່ງອຸປະກອນກັນເລີຍເນາະ. ອັນນີ້ແມ່ນຊິງຊັ່ງສອງຕຳແໜ່ງ. ໂຕນີ້ແມ່ນທາດຄອບເປີທູຊັນເຟດເປັນຕາໄຮເດຣດ, ໂຕນີ້ເປັນທາດແຂງ. ນ້ຳກັ່ນ, ໂຕນີ້ແມ່ນນ້ຳກັ່ນທີ່ຖອກມາຈາກນີ້. ຈອກບິກເກີ, ຈວຍແກ້ວ, ກວດວັດບໍລິມາດຂະໜາດ 250 ມິນລີລິດ, ຫຼອດຢອດ, ແທ່ງແກ້ວໄວ້ຄົນທາດເຄມີ, ບ່ວງຕັກທາດເຄມີ. ມາຊັ່ງທາດກ່ອນເນາະ. ທຳອິດແມ່ນເຮົາຈະເປີດຊິງ ແລ້ວເອົາບິກເກີມາຊັ່ງ ແລ້ວກົດຊີໂຣຄືນ. ເມື່ອມີຄ່າສູນ ເຮົາກໍຕັກທາດຊັ່ງເລີຍ. ມວນສານທີ່ເຮົາຕ້ອງການແມ່ນ 1.99 ກຣາມ. ຂັ້ນຕອນທີສອງແມ່ນເຮົາຈະໄດ້ມາລະລາຍທາດ. ເຮົາຈະເອົານ້ຳກັ່ນເນາະ ຖອກລົງໃສ່ຈອກບິກເກີທີ່ມີທາດເຄມີແລ້ວ. ເມື່ອເຮົາເອົານ້ຳກັ່ນລົງໄປແລ້ວ ເຮົາກໍໃສ່ແທ່ງແກ້ວຄົນຈົນກວ່າທາດເຄມີລະລາຍຈົນໝົດເນາະ. ໃສ່ກວດວັດບໍລິມາດ ເພາະວ່າເພື່ອເຮົາຕ້ອງການຢາກໄດ້ບໍລິມາດ 250 ມິນລີລິດ. ເຮົາຈະໃສ່ຈວຍ ແລ້ວເຮົາຈະຄ່ອຍເຫັນລົງເນາະ. ຈາກນັ້ນເຮົາກໍໃຊ້ນ້ຳກັ່ນລ້າງແທ່ງແກ້ວ. ເຮົາມາລ້າງຈອກບີເກີ ຢ່າງໜ້ອຍໃຫ້ໄດ້ສາມຄັ້ງເນາະ. ນ້ຳກັ່ນທີ່ເຮົາຢອດລົງໄປຫັ້ນ ຍັງບໍ່ໄດ້ຕາມທີ່ບໍລິມາດທີ່ເຮົາຕ້ອງການ. ດັ່ງນັ້ນ ເຮົາມາລ້າງຈວຍກ່ອນເນາະ. ລ້າງຈວຍລົງ ແລ້ວກໍບີບນ້ຳກັ່ນລົງໄປ. ເມື່ອເຮົາເອົານ້ຳກັ່ນລົງໄປແລ້ວ ໃກ້ຊິຮອດຂີດແລ້ວເນາະ, ເຮົາຈະໃຊ້ປີແປັບ ຫຼືວ່າຫຼອດຢອດ ຢອດລົງໄປ. ຈຸດກົງຂອງໜ້ານ້ຳຕ່ຳສຸດນີ້ເນາະ ໃຫ້ພຽງກັບຂີດໝາຍ. ເອົາເຈ້ຍຂັນທຶບແສງມາໄວ້ເນາະ ແມ່ນໄດ້. ສັງເກດເບິ່ງເລີຍ. ເມື່ອມັນໄດ້ຕາມຂີດໝາຍແລ້ວ ເຮົາກໍອັດກະດອນໃຫ້ແຈບດີ ແລ້ວເຮົາກໍສັ່ນກວຍໄປມາສອງສາມຄັ້ງເນາະ. ດັ່ງນັ້ນເຮົາຈະໄດ້ທາດລະລາຍຄອບເປີ 2 ຊັນເຟດ ມີຄວາມເຂັ້ມຂຸ້ນ 0.032 ໂມລາ ໃນບໍລິມາດ 250 ມິນລິລິດ. I can't forget.